11 ປະເພດສັດນ້ຳຫ້າມລ້ຽງຫ້າມປ່ອຍ. ຫາກຈັບໄດ້ສັດນ້ຳຕ່າງຖິ່ນ ໃຫ້ນຳໄປບໍລິໂພກ ຫຼື ທຳລາຍ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ສອງສາມວັນຜ່ານມາ ມີກະແສກ່ຽວກັບການຕຶກກະດຸ້ງໄດ້ປາແປກໆ ມີຄວາມຍາວ 1 ແມັດ ແລະ ນ້ຳໜັກລວມ 13 ກິໂລ, ເຊິ່ງຖືກນຳມາໂພສລົງໃນໂຊຊຽວ. ຂ່າວເສດຖະກິດການຄ້າພວກເຮົາກໍໄດ້ເອົາມາລົງຕໍ່ ເມື່ອມີຄົນໄປໄຖ່ເອົາປາໂຕນັ້ນໄປປ່ອຍລົງແມ່ນ້ຳທຳມະຊາດ, ເຊິ່ງກໍມີແຟນຂ່າວສະແດງຄວາມຄິດເຫັນມາຫຼວງຫຼາຍ. ຄຳເຫັນສ່ວນໃຫຍ່ແມ່ນສະແດງຄວາມເປັນຫ່ວງຕໍ່ສັດນ້ຳທີ່ອາດຖືກປາທີ່ຖືກປ່ອຍໄປນັ້ນກືນກິນ, ຫາກມັນສາມາດແຜ່ພັນຕໍ່ໄປ. ຕໍ່ກັບເລື່ອງທີ່ເກີດຂຶ້ນ, ທີມຂ່າວພວກເຮົາກໍບໍ່ໄດ້ນິ່ງນອນໃຈ ແລະ ໄດ້ປະສານງານໄປຍັງກົມລ້ຽງສັດ ແລະ ການປະມົງ, ກະຊວງກະສິກຳ ແລະ ສິ່ງແວດລ້ອມ. ຄຳຕອບທີ່ໄດ້ກໍຄື ປາໂຕນັ້ນເປັນປາຂໍ້ອາເມຊອນ, ເຊິ່ງປາຊະນິດນີ້ແມ່ນມີຫຼາຍສາຍພັນ ແລະ ເປັນໜຶ່ງໃນ 11 ບັນຊີສັດນ້ຳທີ່ທາງການລາວເຄີຍມີຄຳສັ່ງຫ້າມລ້ຽງ ຫຼື ປ່ອຍ. ອີງຕາມຄຳສັ່ງຂອງທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເລກທີ 4459/ກປ ລົງວັນທີ 3 ພະຈິກ 2023 ກ່ຽວກັບການຫ້າມລ້ຽງ ຫຼື ປ່ອຍສັດນ້ຳຕ່າງຖິ່ນ ທີ່ມີຜົນກະທົບຕໍ່ສັດນ້ຳພື້ນເມືອງ ແລະ ລະບົບນິເວດແຫຼ່ງນ້ຳ. ໃນນັ້ນ ລວມມີປາ ແລະ ຫອຍ 11 ປະເພດ ຕາມລາຍຊື່ລຸ່ມນີ້: ໜຶ່ງ ປາໝໍຄາງດຳ, ສອງ ປາໝໍມາຍັນ, ສາມ ປາໝໍບັດເຕີ, ສີ່ ປາໂກໄລແອັດ, ຫ້າ ປາຂໍ້ອາເມຊອນ, ຫົກ ປາດູດຝຸ່ນ, ເຈັດ ປາວີ ຫຼື ປາຫູຊ້າງ ຫຼື ປາຈະລາເມັດນ້ຳຈືດ, ແປດ ປາປິລັນຍາ, ເກົ້າ ປາທຸກຊະນິດທີ່ຕັດແຕ່ງພັນທຸກຳ, 10 ປູຂົນຈີນ, 11 ຫອຍມຸກນ້ຳຈືດ. ໃນນັ້ນ, ຂໍ້ 5 ຂອງຄຳສັ່ງຍັງລະບຸວ່າ, ກໍລະນີປະຊາຊົນໄປຫາສັດນ້ຳ, ຫາກຈັບໄດ້ສັດນ້ຳຕ່າງຖິ່ນ ຫຼື ພົບສັດນ້ຳຕ່າງຖິ່ນປະປົນເຂົ້າມາໃນຟາມ ແລະ ບ່ອນລ້ຽງ ໂດຍບໍ່ເຈດຕະນາ, ໃຫ້ນຳໄປບໍລິໂພກ ຫຼື ທຳລາຍຖິ້ມ. ຈາກຂໍ້ມູນທີ່ສຶກສາມາ, ສຳລັບປາຊະນິດນີ້ ອາດສົ່ງຜົນກະທົບທາງລົບຕໍ່ລະບົບນິເວດລາວ, ເມື່ອປາສາຍພັນນີ້ເຂົ້າມາໃນລະບົບນິເວດທີ່ບໍ່ແມ່ນຖິ່ນກຳເນີດຂອງມັນ. ຜົນກະທົບຄື ໜຶ່ງ ການລ່າປາທ້ອງຖິ່ນ, ມັນອາດຈະກິນປາທ້ອງຖິ່ນຂອງລາວ, ເຊິ່ງບໍ່ເຄີຍມີປະສົບການກັບນັກລ່າປະເພດນີ້. ສອງ ການແຂ່ງຂັນເພື່ອຊັບພະຍາກອນ, ມັນແຂ່ງຂັນກັບປາທ້ອງຖິ່ນເພື່ອຍາດອາຫານ ແລະ ທີ່ຢູ່ອາໄສ. ສາມ ການທຳລາຍຄວາມສົມດຸນ, ຖ້າປະຊາກອນຂະຫຍາຍຕົວຢ່າງບໍ່ມີການຄວບຄຸມ, ມັນອາດຈະທຳລາຍຄວາມສົມດຸນທີ່ໃຊ້ເວລາຫຼາຍພັນປີໃນການສ້າງຂຶ້ນມາ. ຂໍ້ຄວນລະວັງດ້ານສາທາລະນະສຸກ, ຄວາມເປັນພິດ, ໄຂ່ຂອງລອງໂນສກາ ຫຼື ອາລີເກເຕີ ແລະ ປາກາທຸກຊະນິດ ມີພິດສູງຕໍ່ມະນຸດ, ສັດລ້ຽງລູກດ້ວຍນົມຖ້າກິນເຂົ້າໄປ. ແນວໃດກໍຕາມ, ຊີ້ນປາສາຍພັນນີ້ສາມາດກິນໄດ້ ແລະ ກໍມີການບໍລິໂພກຢ່າງຫຼວງຫຼາຍໃນບາງພາກພື້ນຂອງສະຫະລັດອາເມລິກາ.